ແຮງງານຂະເໝນຍອມຊື້ສັນຊາດລາວແຄ່ 7,500 ບາດ. ມາເບິ່ງຄລິບນີ້ໄດ້ເລີຍເນາະ ວ່າຈະມີມູນຄວາມຈິງແນວໃດເນາະ. ຟັງຄລິບນີ້ເດີເນາະ. ແຮງງານຂະເໝນຍອມປ່ຽນສັນຊາດເປັນສັນຊາດລາວ ເພື່ອເຂົ້າມາທຳງານໃນໄທເນາະ ຈ່າຍແຄ່ 7,500 ບາດເນາະ. ຂະເໝນຍອມຈ່າຍເງິນ 7,500 ບາດ ເພື່ອຍ້າຍສັນຊາດມາເປັນສັນຊາດລາວເນາະ. ຟັງກ່ອນເນາະ. ຂ່າວນີ້ຄືຊິແມ່ນຂ່າວປອມແຫຼະເນາະ. ການທີ່ຈະປ່ຽນສັນຊາດລາວ ມັນບໍ່ແມ່ນເລື່ອງງ່າຍເນາະ. ໃນຖານະຂ້ອຍເປັນຄົນລາວເນາະ, ກ່ອນເຈົ້າຈະປ່ຽນສັນຊາດລາວໃນຕາມກົດໝາຍລາວ, ເຈົ້າຕ້ອງສະຫຼະສັນຊາດທີ່ເຈົ້າຢູ່ຫັ້ນ, ຍອມສະຫຼະສັນຊາດທີ່ເຈົ້າຢູ່ຫັ້ນໄປ ແລ້ວມາເປັນສັນຊາດລາວ, ແລ້ວກະເຈົ້າກໍຕ້ອງເສຍເງິນລະດັບຮ້ອຍປາຍລ້ານ ເຈົ້າຈັ່ງໄດ້ເປັນສັນຊາດລາວ, ແລ້ວເຈົ້າກໍຖິ້ມສັນຊາດເດີມເຈົ້າ. ສັນຊາດເດີມ ເຈົ້າຈັ່ງຊິໄດ້ມາເປັນສັນຊາດລາວໄດ້ເນາະ. ມັນບໍ່ແມ່ນຊິເລື່ອງງ່າຍທີ່ວ່າຊິມາເສຍແຄ່ 7,500 ບາດ ແລ້ວກໍຊິໄປໄດ້ສັນຊາດລາວ, ມັນບໍ່ແມ່ນເລື່ອງງ່າຍເນາະ. ມັນບໍ່ແມ່ນມູນຄວາມຈິງເນາະ ທີ່ເຂົາແຊກັນລົງເຟສເນາະ. ແລ້ວກະຂະໜາດຄົນມີເງິນຕ່າງຊາດທີ່ເຂົາເຂົ້າມາຢູ່ໃນລາວ ເຂົາຢາກຊື້ດອກຊື້ດິນນະ ກະຍັງບໍ່ສາມາດຈະຊື້ດິນໄດ້, ເຈົ້າບໍ່ແມ່ນສັນຊາດລາວ ຄົນລາວເນາະ. ຫຼືວ່າຄັນເຈົ້າຢາກໄດ້ທີ່ດິນຢູ່ລາວເນາະ ກະຕ້ອງ ຖ້າເປັນຜູ້ຊາຍກະຕ້ອງເອົາເມຍລາວ ຈຶ່ງສາມາດຊື້ດິນໄດ້ເນາະ. ຈະຕ້ອງເອົາເມຍລາວ ແລ້ວກະສາມາດຊື້ດິນ ແລ້ວກະຈັ່ງອັນນັ້ນຢູ່ລາວໄດ້ເນາະ. ເຈົ້າຊິເປັນອັນນັ້ນຕ່າງຊາດມາຊື້ດິນໂດຍຕົງ ແລ້ວເຈົ້າບໍ່ມີອີ່ຫຍັງ ຄືຊື້ບໍ່ໄດ້. ເຈົ້າເປັນແບບມາເຊົ່າ ແບບເຊົ່າເຮັດບໍລິສັດ ອັນໜ້າຊິໄດ້ເນາະ. ແຕ່ວ່າຄັນວ່າຊິມາໃຫ້ເຮັດຄືອັນນີ້ ຄືຂ່າວທີ່ວ່າຂະເໝນມາອັນນີ້ ບໍ່ແມ່ນເນາະ, ບໍ່ແມ່ນມູນຄວາມຈິງນະ. ເຂົາວ່າການທີ່ເຈົ້າຈະປ່ຽນສັນຊາດມັນບໍ່ແມ່ນເລື່ອງງ່າຍເນາະ. ແຕ່ລະປະເທດມັນກໍຊິມີຂອງປະເທດເນາະ. ຄືປະເທດໄທກໍບາງຄົນກໍຊິອາດຊື້ໄດ້ສອງສັນຊາດເນາະ, ຊື້ສັນຊາດຕົວເອງໄດ້ ປະເທດທີ່ເຈົ້າເກີດໄດ້ ແລ້ວກໍປ່ຽນສັນຊາດຢູ່ຫັ້ນ ສອງສັນຊາດໄດ້. ຄືຢູ່ລາວ ຖ້າເຈົ້າຈະປ່ຽນສັນຊາດໄດ້ ກໍຄືຕ້ອງສະຫຼະສັນຊາດທີ່ເຮົາເກີດ ແລ້ວກໍຕ້ອງມີເງິນລະດັບຮ້ອຍປາຍລ້ານຂຶ້ນເມືອເນາະ, ເຈົ້າຈັ່ງຊິສາມາດປ່ຽນສັນຊາດລາວໄດ້ເນາະ. ມັນບໍ່ສາມາດຈະປ່ຽນໄດ້ງ່າຍໆເນາະ, ມັນກໍຕ້ອງອັນນີ້ເນາະ. ກໍຄືຂ່າວໃນນີ້ກໍແມ່ນຂ່າວປອມເນາະ. ຝາກທຸກຄົນກົດໄລກົດແຊໄປບອກຜູ້ໃດທີ່ແຊຂ່າວນີ້ເນາະ ເພື່ອບອກໃຫ້ເຂົາຮູ້ເນາະ. ເປັນຂ່າວປອມທີ່ເຂົາແຊມື້ນີ້ເນາະ.